ະບາຍດີເພື່ອນໆທຸກຄົນ, ພົບກັບຂ້າພະເຈົ້າ ຄັນທະວິໄຊ ວັນນະຍຸດ ເຈົ້າຂອງເພຈຣີວິວຂາຍດີກັບເພຈຊ່ອຍກັນເຮັດຊ່ອຍກັນສ້າງເນາະ. ສຳລັບຄລິບນີ້ແມ່ນເປັນຄລິບທີ່ຂ້າພະເຈົ້າຈະມາແນະນຳວິທີການປິດໃຊ້ງານລະຫັດ 2FA ກັບແອັບ Binance ເນາະ. ເປັນຫຍັງເຮົາຈຶ່ງຕ້ອງປິດ? ເພາະວ່າເຮົາປ້ອງກັນກໍລະນີທີ່ວ່າໂທລະສັບເຮົາເສຍ ຫຼືວ່າໂທລະສັບເຮົາຕົກນ້ຳ ມັນເພເນາະ, ເຮົາບໍ່ສາມາດເຂົ້າບັນຊີ Binance ຂອງເຮົາໄດ້ເນາະ. ແຕ່ຖ້າຫາກວ່າເຮົາປິດນີ້ ເຮົາຈື່ອີເມວ ຈື່ລະຫັດນີ້ ເຮົາສາມາດເຂົ້າບັນຊີເຮົາໄດ້ເນາະທຸກຄົນ. ຖ້າຫາກວ່າເຮົາບໍ່ປິດນີ້ ໂທລະສັບເຮົາເສຍ ຫຼືວ່າໂທລະສັບເຮົາຕາຍນີ້ ເຂົ້າບໍ່ໄດ້ເດ້ ເພາະວ່າມັນຕິດລະຫັດສອງຊັ້ນເດ້ທຸກຄົນ. ເພາະວ່າໃນບັນຊີໜຶ່ງໆນີ້ເຮົາ ຫຼືວ່າໃນບັດປະຈຳຕົວ ພາສະປອດໜຶ່ງໆນີ້ ເຮົາສາມາດສະໝັກໄດ້ພຽງແຕ່ໜຶ່ງບັນຊີເທົ່ານັ້ນເນາະທຸກຄົນເນາະ. ຕົວຢ່າງ ນີ້ມັນຄາລະຫັດແບບນີ້ຫັ້ນນະ ຣີວິວຂາຍດີນຳເນາະ. ຖ້າພ້ອມແລ້ວ ເຮົາມາເບິ່ງກັນເລີຍ. ກ່ອນອື່ນໝົດເນາະ ເຊື່ອວ່າທຸກຄົນນີ້ຄືຊິມີບັນຊີ Binance ເປັນຂອງຕົວເອງແຫຼະເນາະທຸກຄົນເນາະ. ແຕ່ບາງຄົນນີ້ຮູ້ແຕ່ວິທີຕັ້ງ ແຕ່ບໍ່ຮູ້ວິທີການຍົກເລີກ ຫຼືວ່າປິດໃຊ້ງານທຸກຄົນເນາະ. ໃຜທີ່ວ່າເຂົ້າໜ້າຫຼັກບັນຊີ Binance ຕົວເອງແລ້ວ ກໍໃຫ້ເຮົາຄລິກທີ່ຄຳວ່າ Home ຈາກນັ້ນຄລິກທີ່ Profile ຢູ່ເທິງນີ້ເດີທຸກຄົນເດີ ຄລິກເຂົ້າໄປ. ຈາກນັ້ນກໍໃຫ້ເຮົາຄລິກທີ່ຕົວນີ້ບາດໜຶ່ງ ປຶບ ເມື່ອເຮົາເຂົ້າສູ່ຕົວນີ້ແລ້ວເນາະ ກໍໃຫ້ເຮົາມາສັງເກດເບິ່ງນີ້ Security ປະມານນີ້ແຫຼະເດີ ນີ້ ຄວາມປອດໄພ ຄລິກເຂົ້າໄປທຸກຄົນ. ກໍເຮົາລໍຖ້າເນາະ ເພາະວ່າເນັດຄ່ອນຂ້າງຊ້າແດ່. ຈາກນັ້ນເຮົາສັງເກດເບິ່ງເຫັນບໍ່ ຖ້າໃຜທີ່ອັນນັ້ນບໍ່ຈື່ກໍແປເປັນພາສາລາວກໍໄດ້ທຸກຄົນ ໄປຕັ້ງຄ່າເນາະ. ແຕ່ວ່າຂ້າພະເຈົ້າອາໄສຄວາມຈື່ເອົາ ແຕ່ວ່າອ່ານບໍ່ເປັນເນາະ. ນີ້ ອັນນີ້ແມ່ນລະຫັດ 2FA ເດ້ ຫຼືວ່າລະຫັດສອງຊັ້ນເດ້ທຸກຄົນ. ກໍໃຫ້ເຮົາປິດໄວ້ທຸກຄົນເນາະ. ແກ້ໄຂ ກໍໃຫ້ເຮົາແກ້ໄຂເດີທຸກຄົນເດີ. Continue ເຮົາມາແກ້ໄຂເບິ່ງກ່ອນ. ຫຼືບໍ່ກໍກົດລຶບເລີຍກໍໄດ້ທຸກຄົນ. ກ່ອນທີ່ວ່າເຮົາຈະລຶບຫັ້ນ ເຮົາກໍຕ້ອງມາເອົາລະຫັດ 2FA ຢູ່ໃນນີ້ຄືກັນເດີທຸກຄົນນະ. ຕົວນີ້ ຕົວນີ້ເດີ ເຮົາມາວາງໃສ່ ປຶບ Submit. Enable ໂອເຄ ກໍຖືວ່າເຮົາລຶບເປັນທີ່ສຳເລັດຮຽບຮ້ອຍແລ້ວນີ້. ເມື່ອເຮົາລຶບແລ້ວ ມັນຊິມີເຄື່ອງໝາຍຖ້ວມແບບນີ້ທຸກຄົນເນາະ. ຖ້າວ່າເຮົາຕ້ອງການໃຊ້ງານນີ້ ກໍໃຫ້ເຮົາຄລິກນີ້ ແລ້ວກໍປະຕິບັດຕາມຂັ້ນຕອນກໍໄດ້. ງ່າຍໆພຽງເທົ່ານັ້ນເດີທຸກຄົນເດີ. ກໍລະນີທີ່ວ່າເຮົາລັອກອິນເຂົ້າລະບົບນີ້ ເຮົາບໍ່ຈຳເປັນຕ້ອງໄປເອົາລະຫັດ 2FA ຫັ້ນນະ. ນີ້ ຫຼັງຈາກທີ່ວ່າເຮົາລຶບແລ້ວ ກໍເຮົາກັບສູ່ໜ້າຫຼັກອີກເດີທຸກຄົນເດີ. ຄລິກທີ່ນີ້ Log out ໝາຍຄວາມວ່າເຮົາອອກຈາກລະບົບນະ ແລ້ວເຮົາມາເຂົ້າໃໝ່ ເຂົ້າລະບົບອີກເທື່ອໜຶ່ງເນາະ ມາເຂົ້າໃໝ່ ວ່າມັນຊິຕິດລະຫັດສອງຊັ້ນຫຼືບໍ່ເນາະ ເພາະວ່າເຮົາໄດ້ລຶບອອກແລ້ວເດ້ທຸກຄົນ. ຈະຂໍຕັດຄລິບກ່ອນເດີທຸກຄົນເດີ. ສຽງມັນ ເພາະວ່າບໍ່ໄດ້ໃຊ້ໄມມາເວົ້ານະ ສຽງມັນຈະບໍ່ໄດ້ຍິນຊັດປານໃດ. ນີ້ ແລະ ເວລາທີ່ວ່າເຮົາລືມລະຫັດ 2FA ນີ້ແມ່ນມັນຈະສົ່ງຂໍ້ຄວາມມາຍັງອີເມວຂອງເຮົານະທຸກຄົນ ວ່າເຮົາໄດ້ເຂົ້າແທ້ຫຼືບໍ່ເນາະ. ມັນມາຖາມເຮົາ ກະໃຫ້ເຮົານີ້ມາເບິ່ງທີ່ອີເມວນະທຸກຄົນເນາະ. ນີ້ມາເອົາລະຫັດອີເມວຕົວນີ້ ເຮົາມາວາງໃສ່. ອັນນີ້ແມ່ນກໍລະນີທີ່ວ່າເຮົາບໍ່ໄດ້ໃສ່ລະຫັດ 2FA ເນາະ ໝາຍຄວາມວ່າແບບເຮົາບໍ່ໄດ້ໃສ່ລະຫັດສອງຊັ້ນນີ້ ມັນຊິເຂົ້າງ່າຍໆແບບນີ້ທຸກຄົນເນາະ. ສຳລັບວິທີການຍົກເລີກການນຳໃຊ້ລະຫັດສອງຊັ້ນ ຫຼືວ່າ 2FA ແມ່ນງ່າຍໆພຽງເທົ່ານີ້ທຸກຄົນ. ຖ້າຫາກເຫັນຄລິບນີ້ມີສາລະມີປະໂຫຍດ ກໍຝາກກົດໄລກົດແຊເນາະ ແຊໃຫ້ຄົນທີ່ເຂົາຍັງບໍ່ທັນໄດ້ຮູ້ໄດ້ເບິ່ງຄລິບນີ້ໄປພ້ອມກັນ.